ເນາະ. ເນາະ ຜູ້ສາວນ້ອຍ ພໍ່ແມ່ພີ່ນ້ອງ. ອັນນີ້ຍັງເຂົ້າໂຮງຮຽນຢູ່ບໍ່ນີ້ ຫຼືບໍ່ໄດ້ເຂົ້າເນາະ? ເພິ່ນຊິມາງານນີ້ແຫຼະ ພໍ່ແມ່ພີ່ນ້ອງ. ຊິໄດ້ເມືອເດີ ພໍ່ແມ່ພີ່ນ້ອງ FC ທຸກຄົນເລີຍ ມີແຕ່ເຮົາໄປຖ່າຍໃຫ້ເບິ່ງເນາະ. ງານເພິ່ນນີ້ກະຖືວ່າຈົບງານແລ້ວ ພໍ່ແມ່ພີ່ນ້ອງເອີຍເນາະ ພິທີຂອງເພິ່ນນັ້ນນະ. ເຮົາກໍຊິໄດ້ກັບແລ້ວ ເພາະວ່າເພິ່ນກໍຊິໄດ້ເຮັດພິທີຂອງເພິ່ນຕ່າງຫາກຫັ້ນແຫຼະ. ພວກສັດອີ່ຫຍັງຕ່າງໆ ເພິ່ນກະຕຽມແລ້ວໝົດແລ້ວເນາະ ເພິ່ນຕຽມເຂົ້າໄປທາງຂ້າງໃນ ແລ້ວກະເພິ່ນ ບໍ່ວ່າງບໍ່ໄດ້ໄປຖ່າຍດອກ ມັນຮຸນແຮງຫຼາຍ ພໍ່ແມ່ພີ່ນ້ອງ ກໍເລີຍບໍ່ກ້າເຂົ້າໄປ. ໄປ ໝູ່ບ້ານເພິ່ນນີ້ກໍເປັນໝູ່ບ້ານນ້ອຍໆ ຄືວ່າຫັ້ນແຫຼະທຸກຄົນ. ໄປ ດຽວພາຍ່າງອ້ອມເມືອ ບ່ອນເຮົານັ່ງເຊົ້ານີ້ເດ້. ພໍເປັນຕົວພຸ້ນເດ້ ພໍ່ແມ່ພີ່ນ້ອງ. ໂດຍໆ ພຸ້ນ ອັນນີ້ບ່ອນເພິ່ນຕົ້ມ ບ່ອນເພິ່ນອັນນີ້ເນາະ ພຸ້ນ ເບິ່ງແດ່ ໂຄງກະດູກ ໂຄງໝູເພິ່ນນີ້ເຕັມຢູ່ກະເທິງພຸ້ນທຸກຄົນ. ໂອ້ ເພິ່ນກຳລັງຊອຍ ກຳລັງເຮັດຢູ່ເຮັດກິນເນາະ. ໂອ້ຍ ນີ້ໆ ການເຮັດຢູ່ເຮັດກິນເດີ ພໍ່ແມ່ພີ່ນ້ອງເດີ. ນີ້ເຫັນບໍ່ ທີ່ໂທ້ ຜູ້ຊຳແຫຼະຊີ້ນຕ່າງຫາກເນາະ. ໂອ້ ບັດເພິ່ນເອົາຫົວງົວໄປໄວ້ບ່ອນພາມພິທີນີ້ຕອນເລີສະ? ຕອນແລງນີ້ບໍ? ໂອ້ ຕອນນີ້ເພິ່ນຍັງບໍ່ທັນໄດ້ເອົາໄປເດີ ພໍ່ແມ່ພີ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ບ່າວບັງມາຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ ເປັນຊຸມຊົນ. ສະບາຍດີບ່າວນົງ. ສະບາຍດີ. ໝູ່ບ້ານແຫ່ງໜຶ່ງ ຊຸມຊົນນ້ອຍໆກໍວ່າໄດ້ ພໍ່ແມ່ພີ່ນ້ອງ. ພຸ້ນ ທາງເອີຍເພິ່ນກຳລັງມານຳເນາະ ພໍ່ແມ່ພີ່ນ້ອງ. ໄປ ດຽວເຮົາຈະຖ່າຍພາບບັນຍາກາດໃຫ້ເບິ່ງ. ໝູ່ບ້ານເພິ່ນນີ້ເປັນໝູ່ບ້ານນ້ອຍໆ ແຕ່ສະອາດເນາະ ຕອນທີ່ຍັງບໍ່ທັນໄດ້ມີງານບຸນນະທຸກຄົນ. ແຕ່ວ່າຕອນນີ້ກໍຄືວ່າແຫຼະເນາະ ຜູ້ໃດກິນກໍຖິ້ມຄືວ່າແຫຼະ. ຕອນນີ້ແມ່ນໄທເຮົາຊິໄດ້ເຮົາໄປທາງໃນງານພຸ້ນລະທຸກຄົນເນາະ. ງານເພິ່ນລະແມ່ນຢູ່ທາງລຸ່ມພຸ້ນແຫຼະ ເພິ່ນກະໄດ້ທຳພິທີເພື່ອເພິ່ນຕ່າງໆຫັ້ນນະ. ມື້ນີ້ເຮົາກະມາຢູ່ທີ່ງານບຸນເນາະ ບຸນບ້ານເພິ່ນທຸກຄົນ. ຊິໄດ້ເມືອເດີ ພໍ່ແມ່ພີ່ນ້ອງ FC ທຸກຄົນເລີຍ ມີແຕ່ເຮົາໄປຖ່າຍໃຫ້ເບິ່ງເນາະ. ງານເພິ່ນນີ້ກະຖືວ່າຈົບງານແລ້ວ ພໍ່ແມ່ພີ່ນ້ອງເອີຍເນາະ ພິທີຂອງເພິ່ນນັ້ນນະ. ເຮົາກໍຊິໄດ້ກັບແລ້ວ ເພາະວ່າເພິ່ນກະຊິໄດ້ເຮັດພິທີຂອງເພິ່ນຕ່າງຫາກຫັ້ນແຫຼະ. ພວກສັດອີ່ຫຍັງຕ່າງໆ ເພິ່ນກະຕຽມແລ້ວໝົດແລ້ວເນາະ ເພິ່ນຕຽມເຂົ້າໄປທາງຂ້າງໃນ ແລ້ວກະເພິ່ນ ບໍ່ວ່າງບໍ່ໄດ້ໄປຖ່າຍດອກ ມັນຮຸນແຮງຫຼາຍ ພໍ່ແມ່ພີ່ນ້ອງ ກໍເລີຍບໍ່ກ້າເຂົ້າໄປ. ໄປ ໝູ່ບ້ານເພິ່ນນີ້ກໍເປັນໝູ່ບ້ານນ້ອຍໆ ຄືວ່າຫັ້ນແຫຼະທຸກຄົນ. ໄປ ດຽວພາຍ່າງອ້ອມເມືອ ບ່ອນເຮົານັ່ງເຊົ້ານີ້ເດ້. ພໍ່ ອັນນີ້ສາດເຈົ້າບໍ່? ເຫັນອ້າຍເພິ່ນເອົາໄປເຮີມື້ເຊົ້ານີ້. ແມ່ນ. ເອົາໄວ້ຢູ່ຫັ້ນເນາະ. ນີ້ ຊຸມເຮົາກໍກິນໄດ້ກິນໜຶ່ງນີ້ ດຽວຊິພາກັນເມືອແຫຼະ. ໂດຍ ເທື່ອໜ້າພຸ້ນແຫຼະ ຈັ່ງຊິມາຫຼິ້ນນຳເມືອ. ຂອບອົກຂອບໃຈຫຼາຍເດີພໍ່ເດີ. ໂດຍ ໂດຍ ໂດຍ. ໂດຍ ຊິໄດ້ອຳລາລະ. ໂດຍ ໄປ ດຽວເຮົາຊິໄດ້ເມືອເດີທຸກຄົນເດີ. ເບິ່ງ ພາໄປຫາຍ່າງເລາະເບິ່ງຜູ້ແຊຜູ້ສາວແຖວບ້ານນີ້ກ່ອນເນາະ ຜູ້ສາວຫຼາຍບໍ່ ເພື່ອຈັ່ງໃດ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄດ້ຊົມນຳກັນ. ຜູ້ສາວບ້ານນີ້ຫຼາຍໆ ນີ້ນະນີ້ ເບິ່ງດູນີ້ ມາແຕ່ໃສແດ່ເດ້ ອັນນີ້ເດ້. ສະບາຍດີ ສະບາຍດີ. ໂອ້ ຢູ່ບ້ານນີ້ບໍ່? ຢູ່ບ້ານອື່ນ. ໂອ້ ບ້ານກະເບົາ. ໂອ້ ຜູ້ນັ້ນເຫັນກັນນີ້ແຫຼະເນາະ. ເນາະ ຜູ້ສາວນ້ອຍ ພໍ່ແມ່ພີ່ນ້ອງ. ອັນນີ້ຍັງເຂົ້າໂຮງຮຽນຢູ່ບໍ່ນີ້ ຫຼືບໍ່ໄດ້ເຂົ້າເນາະ? ເພິ່ນຊິມາງານນີ້ແຫຼະ ພໍ່ແມ່ພີ່ນ້ອງ. ມີໄດ້ໄປຂາຍເຄື່ອງແລ້ວບໍ່ຜູ້ສາວນີ້? ບໍ່. ເອົາແລ້ວ ຂາຍເຄື່ອງໝົດແຫຼະ. ເພິ່ນມາໃນງານນີ້ແຫຼະ ພາກັນມາຫຼາຍຄົນບໍ່ນີ້? ເຈົ້າຢູ່ກະເບົາບໍ່ ຢູ່ຊື່? ບໍ່ ຢູ່ບ້ານນາ ຫໍ ບ້ານນາຫໍເນາະ. ໂອ້ ອັນນີ້ມາແຕ່ບ້ານກະເບົາ. ຫຼາຍບ້ານກະມາໂຮມກັນຫຼາຍ ພໍ່ແມ່ພີ່ນ້ອງເນາະ. ກະທາງເຂົ້າໄປທາງໃນກະເພິ່ນຂາຍເຄື່ອງຂາຍຫຍັງ ໂຊນນັ້ນເນາະ ຈະເປັນບ່ອນຂາຍເຄື່ອງ ແລ້ວກະເປັນບ່ອນໂຄໂງໂຄ ຂອງຢູ່ຂອງກິນ ລະແມ່ນໂຊນນັ້ນ. ແຕ່ວ່າບ່າວບັງນະບໍ່ໄດ້ຖ່າຍເນາະ ບໍ່ໄດ້ຖ່າຍໃຫ້ກິນ ບໍ່ໄດ້ຖ່າຍໃຫ້ເບິ່ງ ພໍ່ແມ່ພີ່ນ້ອງ. ເນາະ ຊິໄດ້ເມືອປະແລ້ວເດີ. ມາກິນເຂົ້າມາແລ້ວແມ່. ກິນແລ້ວເດ້ ກິນໜຶ່ງຫັ້ນ ພາກັນກິນໜຶ່ງຫັ້ນ ແລ້ວກໍຊິໄດ້ພາກັນເມືອ. ແມ່ນ ເຫັນງູນີ້ແຫຼະ. ແລ້ວຄັນບໍ່ກິນລະຂຶ້ນໂລດ. ກິນແລ້ວ ກິນແລ້ວ ພາກັນກິນແລ້ວ. ນີ້ ເອົ້າ ຜູ້ບ່າວ ຜູ້ບ່າວກໍມາຫາເດ້. ແມ່ນຜູ້ບ່າວມາເອົາຜູ້ສາວແມ່ນຈັ່ງນີ້ເນາະ ເນາະ. ຜູ້ບ່າວເພິ່ນກໍຕ້ອງມາຫາຜູ້ສາວປົກກະຕິແຫຼະທຸກຄົນເດ້. ປະມານນີ້ແຫຼະເນາະ. ໝູ່ບ້ານເພິ່ນນີ້ສະອາດງາມຕາຢູ່ທຸກຄົນເນາະ. ສະອາດແບບໃດ ກໍຄືບໍ່ໄດ້ມີຂີ້ຫຍົງຂີ້ເຫຍື້ອເນາະ. ຖ້າເຮົາມາໃນ ບໍ່ແມ່ນມື້ງານບຸນນະນະ ງາມຫຼາຍທຸກຄົນເນາະ. ບໍ່ວ່າຈະເປັນເສັ້ນທາງເນາະ ທີ່ເຮົາຜ່ານໄປຜ່ານມາ ເຮົາອອກໄປຫັ້ນກໍຈະເປັນເສັ້ນທາງເຮົາອອກຈາກໝູ່ບ້ານເພິ່ນເລີຍເນາະ. ກໍມາກັບເອື້ອຍທິບຄືເກົ່າຫັ້ນແຫຼະທຸກຄົນເນາະ ມານຳເອື້ອຍເພິ່ນເນາະ. ຄັນບໍ່ໄດ້ເອື້ອຍເພິ່ນມາກະ ຊຸມເຮົາກໍຍາກຄືກັນແຫຼະ ເພາະວ່າມາແຕ່ເດິກແດ່ນະ. ມື້ຄືນນີ້ກໍໄດ້ພາກັນມາຕັ້ງແຕ່ 4 ໂມງພຸ້ນເນາະ. ຄັນຊິເຮົາໄປຖ່າຍຢູ່ທາງອັນນັ້ນນະ ມັນຖ່າຍບໍ່ໄດ້ເນາະ ບໍ່ວ່າງບໍ່ກ້າຖ່າຍ ເພາະວ່າສຽງເພງມັນດັງແຮງເນາະ. ຢ້ານສຽງເພງມັນເຂົ້າແລ້ວມັນຍາກທຸກຄົນເນາະ. ຫຼາຍໆຄົນນະ ເພິ່ນເຮັດຫ້ອງຢູ່ຫ້ອງກິນນະນະ ເຮັດຫ້ອງຢູ່ຫ້ອງກິນ ແລ້ວເພິ່ນນັ້ນເອົາໄປຮັບແຂກເນາະ ຮັບແຂກຮັບຄົນທີ່ມາຫັ້ນແຫຼະ ບໍ່ວ່າຈະເປັນຢູ່ໃນເຕັນເນາະ ຢູ່ໃນເຕັນນີ້ເພິ່ນເອົາໄປຮັບໂລດເນາະ. ໃຜມາກໍເພິ່ນຈະເອີ້ນກິນເຂົ້າກິນນ້ຳເນາະ. ອັນນີ້ຄືເປັນງານບຸນຂອງໝູ່ບ້ານເພິ່ນ ກໍແບບເປັນງານແຈກຫັ້ນແຫຼະທຸກຄົນເນາະ ເປັນງານແຈກເນາະ. ເອົ້າ ປະມານນີ້ແຫຼະເນາະ ເຮືອນຊານບ້ານຊ່ອງ ບາງຄົນກໍຫຼັງໃຫຍ່ໆ ບາງຄົນກໍຫຼັງບໍ່ໃຫຍ່ປານໃດເນາະທຸກຄົນ. ພຸ້ນ ທາງພຸ້ນເນາະ ທາງພຸ້ນຈະເປັນບ່ອນງານເນາະ. ເນາະ ບ່ອນງານນັ້ນແຫຼະ ມື້ແລງແລ້ວເພິ່ນກະຊິຕີກອງເນາະ ເພິ່ນຊິຕີກອງອ້ອມບ່ອນອັນພິທີເພິ່ນຫັ້ນນະທຸກຄົນ. ກະຈົນມື້ອື່ນເຊົ້າພຸ້ນແຫຼະຈັ່ງໄດ້ແລ້ວພິທີເພິ່ນນະ. ຄົນນີ້ມາໂຮມນີ້ຫຼາຍສົມຄວນເລີຍ ພໍ່ແມ່ພີ່ນ້ອງເນາະ ຫຼາຍສົມຄວນ. ບໍ່ວ່າຈະເປັນພີ່ນ້ອງທາງໃຕ້ທາງເໜືອນີ້ ເພິ່ນມາໂຮມກັນໝົດນະ ໂຮມກັນໝົດທຸກຄົນເລີຍ. ບ່າວບັງກໍເລີຍວ່າຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ ໃຫ້ FC ນີ້ໄດ້ເບິ່ງໄດ້ເຫັນນຳກັນເນາະ ວ່າໝູ່ບ້ານນີ້ ຊົນເຜົ່ານີ້ແຕກຕ່າງຈາກຊົນເຜົ່າອື່ນ ແຕກຕ່າງຈາກບ້ານອື່ນແນວໃດເນາະ. ໄປ ດຽວພາຍ່າງອອກໄປທາງຂ້າງນອກເລີຍເນາະ. ກໍຊິໄດ້ພາກັນຍ່າງອ້ອມເມືອເລີຍນະທຸກຄົນ. ເພິ່ນມາຫຼາຍຄົນ. ໂອ້ ມາແຕ່ບ້ານເລີຍເນາະນີ້ເນາະ. ມາແຕ່ທາງບ້ານເລີຍນີ້. ບ້ານປະຕົງໃຫຍ່. ປະຕົງໃຫຍ່. ໂອ້ ມາແຕ່ເຊົ້ານີ້ບໍ່? ມາຕອນ 10 ໂມງ ບໍ່ໄດ້ມາແຕ່ເຊົ້າ. ໂອ້ ແລະນອນພີ້ບໍ່ ຫຼືກັບເມືອ? ກັບ. ເອີ ກັບເມືອເນາະ. ວ່າມັນກໍມີແຕ່ໄກກັນຕິ ບ້ານປະຕົງເນາະ? ບໍ່ ບໍ່ໄດ້ໄກ. ຂ້າມເສໄປນີ້. ໂອ້ ຂ້າມເສໄປກໍແມ່ນ ພໍ່ແມ່ພີ່ນ້ອງເອີຍ. ທາງຂ້າງຫຼັງພຸ້ນຈະເປັນບ່ອນເຮັດຢູ່ເຮັດກິນຂອງອັນເຈົ້າພາບເພິ່ນເນາະ ເຮັດຢູ່ເຮັດກິນ. ໄປ ບ່ອນຂາຍເຄື່ອງ. ປາໝຶກບໍ່ມີ. ບໍ່ມີບໍ່? ເອີ ເຂົາບໍ່ໄດ້ຂາຍເນາະ. ເອີ ນ້ຳຈິ້ມຊີຟູດອະ. ຢາກແບບນັ້ນ ເນາະ. ອັນນີ້ມີແຕ່ຊີ້ນງົວແລ້ວນີ້. ເອີ ມີແຕ່ຊີ້ນງົວຫຼາຍທາງນີ້. ໄປ ເປັນບ່ອນອັນຂາຍເຄື່ອງນີ້ ບໍ່ວ່າຈະເປັນເກີບບໍ່ ເປັນຊົງເປັນເຊີ ເພິ່ນຈະຂາຍບ່ອນນີ້ທຸກຄົນ. ຊົງເຊີນີ້ເພິ່ນຈະຂາຍບ່ອນນີ້ເນາະ ແລ້ວກະລົດກະຫຼັ່ງໄຫຼອອກມາ. ມາກັບເພິ່ນເລີຍ. ເອີ ໄປທຸກຄົນ ດຽວພາຍ່າງເລາະເບິ່ງ. ເຄື່ອງນີ້ກໍຈະເປັນເຄື່ອງຄ້າຂອງຂາຍ ເພິ່ນມາຂາຍເປັນເກືອບເປັນອັນນີ້ເນາະ ຫວຽດຈີນອີ່ຫຍັງຕ່າງໆ ແຫຼະທຸກຄົນ. ເຄື່ອງຄ້າຂອງຂາຍເພິ່ນຫຼາຍເດີ ເພິ່ນເດີ ເຕັມທີ່ເລີຍເນາະ ເຕັມເລີຍພໍ່ແມ່ພີ່ນ້ອງເນາະ. ເພິ່ນຈົ່ງໄວ້ແຕ່ທາງເຮືອອໍຫັ້ນແຫຼະເນາະ ເພິ່ນກໍຈະຕິດນຳເບີໄວ້ແຕ່ລະອັນແຕ່ລະອັນເນາະ. ບ່ອນເຮັດຢູ່ເຮັດກິນ. ເອົ້າ ປະມານນີ້ແຫຼະທຸກຄົນເດ້ເນາະ. ຍ່າງໄປຫຼາຍກະແຮ່ງຫຼາຍພຸ້ນ ພຸ້ນ ເບິ່ງ ພາຍ່າງໄປເບິ່ງເພິ່ນເຮັດໄປເລີຍນີ້ ບ່ອນເຮັດຢູ່ເຮັດກິນເພິ່ນເນາະ. ອັນນີ້ ເອີ ແຕກຕ່າງກັນໄປຫຼາຍເດ້ພໍ່ແມ່ພີ່ນ້ອງເອີຍ. ພຸ້ນ ທາງຂ້າງລຸ່ມພຸ້ນເນາະ ເຮັດຢູ່ເຮັດກິນໄວ້ຕ້ອນຮັບພີ່ຮັບນ້ອງທີ່ມາຢູ່ໃນງານນີ້ແຫຼະນີ້. ເບິ່ງ ດຽວມາຖາມເອື້ອຍເພິ່ນນຳກັນ. ອັນນີ້ເຮັດເພື່ອເລີນີ້ຫະ? ໂອ້ ຕົ້ມ. ເອີ ລວກ. ໂອ້ ລວກຊີ້ນ. ເອີ ໝົດມື້ເລີຍມື້ນີ້ເນາະ ເຮັດກິນເນາະ. ເຮັດຢູ່ເຮັດກິນເພິ່ນ ໂງ່ເປັນຕົວພຸ້ນເດ້ພໍ່ແມ່ພີ່ນ້ອງ. ໂດຍ ພຸ້ນ. ອັນນີ້ບ່ອນເພິ່ນອັນຕົ້ມ ບ່ອນເພິ່ນອັນນີ້ເນາະ ພຸ້ນ. ເບິ່ງແດ່ ໂຄງກະດູກໂຄງໝູເພິ່ນນີ້ເຕັມຢູ່ກະເທິງພຸ້ນທຸກຄົນ. ໂອ້ ເພິ່ນກຳລັງອັນຊອຍ ກຳລັງເຮັດຢູ່ເຮັດກິນເນາະ. ໂອ້ຍ ນີ້ ການເຮັດຢູ່ເຮັດກິນເດີພໍ່ແມ່ພີ່ນ້ອງເດີ ນີ້ເຫັນບໍ່? ທີ່ໂທ້ ຜູ້ຊຳແຫຼະຊີ້ນຕ່າງຫາກເນາະ. ໂອ້ ບັດເພິ່ນເອົາຫົວງົວໄປໄວ້ບ່ອນພາມພິທີນີ້ຕອນເລີສະ? ຕອນແລງນີ້ບໍ່? ໂອ້ ຕອນນີ້ເພິ່ນຍັງບໍ່ທັນໄດ້ເອົາໄປເດີພໍ່ແມ່ພີ່ນ້ອງ. ໄປທຸກຄົນ ຕອນນີ້ກໍຄືຖ່າຍໃຫ້ເບິ່ງແລ້ວເນາະ ບັນຍາກາດ ບັນຍາກາດຢູ່ພາຍໃນກາງບ້ານເນາະ ພາເລາະບ້ານ. ລົດຈັກລົດອັນນີ້ເພິ່ນກໍຊິຈອດຢາຍໄວ້ຕາມນີ້ແຫຼະເນາະ ມີຜູ້ຮັກສົມຮັກສາຕ່າງຫາກ. ບາງບ້ານກໍຊິໄດ້ກັບມາແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນນັ້ນແຫຼະທີ່ຕິດຕາມ ແລະ ຮັບຊົມເບິ່ງ. ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ວິດີໂອໜ້າບາງບ້ານຢາກພາມາເບິ່ງອີກເນາະ. ເປັນຈັ່ງໃດກໍຝາກຕິດຕາມ ແລະ ຄອມເມັນເປັນກຳລັງໃຈໃຫ້ເນາະ. ຂອບພະຄຸນເບິດທຸກຄົນເດີພີ່ນ້ອງເດີ. ຂອບພະຄຸນ FC ທີ່ຕິດຕາມຕະຫຼອດມານະ. ບໍ່ວ່າຈະຢູ່ປະເທດໄທເນາະ ສ່ວນຫຼາຍກໍ FC ປະເທດໄທຫັ້ນແຫຼະເນາະ. ປະເທດລາວກໍມີ ແລ້ວກໍຢູ່ຕ່າງປະເທດກໍມີຄືກັນພີ່ນ້ອງ. ໄປ.